ຂ້າງລ່າງແບບນີ້ເລີຍຊຸມເຈົ້າ. ມື້ນີ້ພອຍກໍມາທີ່ເຂົາສະກັນ ຊຶ່ງຕັ້ງຢູ່ຈັງຫວັດສະແກ້ວ. ແລກໆກໍຕັ້ງໃຈຊິມາເບິ່ງລີງ ແຕ່ບໍ່ຄິດບໍ່ຝັນວ່າຊິມີພູ ແລະ ມີທາງຂັ້ນໄດສູງຂຶ້ນປານນີ້ ກໍເລີຍຕັດສິນໃຈຂຶ້ນໄປເບິ່ງທຸກຄົນ. ປ້າດ ທຸກຄົນ ສູງໆ ເມື່ອຍ. ຄືຫົວພະຍານາກນີ້ ນີ້ນະ. ໂອ້ຍ ມາເບິ່ງກັບຕາແຮ່ງຄືເດ້ ໃນກ້ອງວ່າຄືແລ້ວນີ້. ອັນນີ້ຊິເປັນບັນຍາກາດອ້ອມຮອບເລີຍທຸກຄົນ, ແຕ່ພອຍກໍບໍ່ຮູ້ປະຫວັດ ຫຼືວ່າຕຳນານມາກ່ອນດອກ, ແຕ່ຖ້າໃຜມາແຖວນີ້ກໍແນະນຳມາທ່ຽວກັນໄດ້ເດີ້. ເພາະວ່າອັນນີ້ກໍຄືຄັ້ງແລກຂອງພອຍທີ່ໄດ້ຂຶ້ນມາສູງປານນີ້ ແລະ ກໍໄດ້ປີນເຂົາທີ່ສູງຂະໜາດນີ້ຕັ້ງແຕ່ເກີດມາເລີຍ. ສູງອີ່ຫຼີ ພຸ້ນນະ. ທາງນີ້ກໍຂຶ້ນໄດ້ເດ້ ເປັນຂັ້ນໄດ, ແຕ່ວ່າຖ້າແນມລົງຂ້າງລ່າງບໍ່ກ້າຂຶ້ນ. ທາງເທິງມີພະ ແນມຈາກໃກ້ໆເດ້, ຖ້າໄປເບິ່ງໃກ້ໆກໍບໍ່ຮູ້ຄືກັນ. ແຕ່ວ່າມັນກໍບໍ່ກ້າຂຶ້ນນະ, ມັນເປັນຂັ້ນໄດໄມ້ເດ້ ນີ້ນະ. ຍັງໄປໄດ້ຢູ່ນິດໜຶ່ງ. ປາດຕິໂຕ ຮອດຊັ້ນນີ້ ບັດຊິລົງເດ້ບັດນີ້. ໂອ້ຍ ຮອດແຕ່ນີ້ເດີ ນີ້ ປາດ ບັດທາງລ່າງ ທາງລ່າງແບບນີ້ເລີຍ. ໂຄດສູງ ຂ້າງລ່າງໂຄດສູງເລີຍ ພຸ້ນນະ. ແຕ່ທາງເທິງພຸ້ນນະ ຂຶ້ນໄປອີກແລ້ວຊິລົງບໍ່ໄດ້ເດ້. ຂຶ້ນໄດ້ຢູ່ ແຕ່ວ່າມັນຊິລົງບໍ່ໄດ້. ໄມ້ໄຂວ່ ໄມ້ຕີງ ໂອ້ຍ ໄມ້ຕີງອີ່ຫຼີຊຸມເຈົ້າ. ໄມ້ຂະຫຍັບ ປ້າຍ ຂ້ອຍບໍ່ໄປຕໍ່ແລ້ວ ຂ້ອຍໄປບໍ່ໄຫວ ຂ້ອຍຂໍລົງກ່ອນ. ເຮົາຊິໄປເບິ່ງລີງທາງລ່າງ. ແລະ ສຸດທ້າຍເຮົາກໍໄດ້ລົງມາເບິ່ງອ້າຍເພື່ອນຮັກແຫຼະທຸກຄົນ. ລີງກໍໂຕນ້ອຍໆ ກະປຽກປະມານນີ້ແຫຼະ. ຖ້າຖາມວ່າມັນເຮັດຫຍັງ ມັນດື້ຢູ່ບໍ່ ມັນກໍຢູ່ແຕ່ມັນເດ້. ຖ້າເຮົາບໍ່ໄປເຮັດຫຍັງໃຫ້ມັນ ມັນກໍຍ່າງໄປຍ່າງມາຈັ່ງຊີ້ແຫຼະ.